ຖາມຫານ້ອງນ້ອຍ ເອັຟຊີ ກໍ ໂອ້ຍ ມື້ໃດບ່າວພັນໄຊຊິກັບເມືອພຸ້ນນະ ຄິດຮອດນ້ອງນ້ອຍ ບໍ່ມີຄົນໄປຖ່າຍນ້ອງນ້ອຍ. ມີຄົນໄປຫານ້ອງເພິ່ນປານໃດບໍ່? ໂດຍ ແລະ ພີ່ນ້ອງເອີຍເນາະ ໝ່ອງເກົ່າເຮົາແຫຼະເນາະ. ຢູ່ອັນນີ້ແຫຼະ. ເປັນແນວໃດມື້ຄືນນີ້? ຫຶ? ຝົນຕົກຊະບໍ່? ຕົກຄືເກົ່າ. ເຮົາຄືບໍ່ຮູ້ເມືອວະ. ອັນນີ້ເຄື່ອງເຮົາແຮງ ເຄື່ອງຊັກ ເຄື່ອງບໍ່ໄດ້ຊັກ ເຮົາກອງໄວ້ນຳກັນເລີຍ ຢູ່ໃນຫ້ອງເລີຍ ມັນແຮງອັບເນາະ ອາດຢູ່ເຮືອນບໍ່ໄດ້ມີ ຮະ? ໃຊ່ຄັບ ໄປຈ່າຍໃຫ້ນອນຄືນໜຶ່ງເອົາ. ຫຍັງເກາະ? ຈ່າຍໃຫ້ຄືນໜຶ່ງ. ຈ່າຍໃຫ້ນອນຄືນໜຶ່ງ. ໂອ້ ໂອ້ ສຳບາຍດີ ສຳບາຍດີເນາະ ທັງຫຼໍ່ທັງໃຈດີ ຄົນຄືຊ່າງອັນນີ້ເນາະ. ຕິວບໍ່ຄ່ອຍເປັນປານໃດເນາະ. ໂອ້ຍ ຂອບໃຈຫຼາຍໆ. ໂດຍ ໂດຍ. ກະຄືເວົ້າຫັ້ນແຫຼະພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ມື້ນີ້ຄືວ່າເຫັນແດດເຫັນຫຍັງແດ່ມື້ນີ້ເນາະ. ຄືວ່າມີແດດ ເພາະວ່າມື້ຄືນນີ້ສົງໄສຝົນບໍ່ໄດ້ຕົກ ພີ່ນ້ອງເອີຍ. ຕົກບໍ່? ຕົກ. ນ້ອງຟ້າໃສຫຼັບ ພີ່ນ້ອງເນາະ ແຕ່ 11 ໂມງ 11 ໂມງກາງຄືນ ກົນກອກກອກ ພີ່ນ້ອງເອີຍ ບໍ່ໄດ້ຮູ້ເມື່ອພີ່ຊ່າງ. ໄດ້ຍິນແຕ່ບ່າວຍາວວ່າ ໄດ້ຍິນຢູ່ບໍ່ວ່າອັນສຽງເພິ່ນເຮັດຕຸ້ມໆຕ່ຳໆ ແຕ່ວ່າສຽງຝົນຕົກມື້ຄືນນີ້ບໍ່ຮູ້ເມື່ອເລີຍ ພີ່ນ້ອງເອີຍ. ຫຼັບຄັກຫຼັບແນ່ ພີ່ນ້ອງ ນ້ອງຟ້າໃສເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ເອັຟຊີ ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວ ພີ່ນ້ອງເອີຍ. ກໍພົບພໍ້ກັນກັບນ້ອງຟ້າໃສ ຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນຄືເກົ່າ ພີ່ນ້ອງເນາະ. ມື້ນີ້ກໍເປັນມື້ທີຫ້າ ຄືວ່າຫ້າມື້ສີ່ຄືນ ພີ່ນ້ອງເນາະ. ມື້ຄືນນີ້ເປັນຄືນທີສີ່ ພີ່ນ້ອງເອີຍ ທີ່ເຮົາຢູ່ເມືອງລ່ອງແຈ້ງ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ມື້ນີ້ກໍກຳລັງພາກັນຊິອອກເດີນທາງເນາະ ກຳລັງຕຽມອາບນ້ຳນຸ່ງເຄື່ອງນຸ່ງຂອງ ພີ່ນ້ອງເອີຍ. ເມື່ອກີ້ນີ້ກະທີ່ນ້ອງຟ້າໃສຕື່ນຂຶ້ນມາກະເຫັນວ່າລົດລົ້ມເນາະ ຄົນລົດລົ້ມ ພີ່ນ້ອງເອີຍ ຕັດໜ້າກັນ. ອັນຊິໄປຖ່າຍໃຫ້ເອັຟຊີເບິ່ງ ເພາະວ່າເພິ່ນໄປກ່ອນ ພີ່ນ້ອງເນາະ. ເບິ່ງກໍຄືຊິເຈັບເຕີບຢູ່ໄດ໋ ເມື່ອກີ້ນີ້ເປັນຜູ້ບ່າວກັບຜູ້ສາວ ພີ່ນ້ອງເນາະ ຄືວ່າສອງຜົວເມຍໄປຈັກເບິ່ງຊົງ ອີ່ຕົນເພິ່ນກຳລັງຊິຍ່າງໄປ ເພິ່ນໄປກ່ອນ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ມື້ນີ້ກໍໄດ້ມື້ທີຫ້າແລ້ວ ພີ່ນ້ອງເນາະ. ນີ້ ແນວໃດ ມື້ນີ້ກໍເປັນມື້ເພິ່ນເຮັດບຸນເຮັດທານຫັ້ນແຫຼະ ພີ່ນ້ອງເນາະ ເຮັດບຸນເຮັດທານໃຫ້ທາງຄອບຄົວສາວປິນ. ມື້ນີ້ ມື້ວານຄອບຄົວສາວພອນ ພີ່ນ້ອງເນາະ ເຮັດບຸນໃຫ້ຜົວເພິ່ນ. ມື້ນີ້ທາງຄອບຄົວສາວປິນເຮັດບຸນໃຫ້ຜົວເພິ່ນຄືກັນຫັ້ນແຫຼະ ພີ່ນ້ອງເນາະ. ດຽວຈັກໜ່ອຍຊິພາເອັຟຊີໄປເບິ່ງ ພີ່ນ້ອງເອີຍ ແຕ່ວ່າມາຖ່າຍຄລິບໃຫ້ເອັຟຊີເບິ່ງກ່ອນຕອນເຊົ້າ ພີ່ນ້ອງເນາະ. ແຕ່ກໍຄືເຫັນວ່າມື້ວານນີ້ທາງບ່າວຍາວເພິ່ນໄປແຈ້ງຂ່າວດີ ໄປມອບເງິນມອບຫຍັງໃຫ້ບໍ່ ພີ່ນ້ອງເອີຍ ທາງຄອບຄົວສາວປິນ ພີ່ນ້ອງເອີຍ. ແລ້ວກໍຄືວ່າເຫັນວ່າໄດ້ຮັບເບິດສອງຄອບຄົວ ເພິ່ນເນາະ ແຕ່ວ່າ ແຕ່ເພິ່ນຍັງບໍ່ທັນໄດ້ໄປແຈ້ງສາວພອນ ເຫັນແຕ່ເພິ່ນລົງຄລິບຍາວ ພີ່ນ້ອງເນາະ. ໄປ ແນວໃດກໍເບິ່ງຊົມ ຝາກເປັນກຳລັງໃຈໃຫ້ທາງນ້ອງຟ້າໃສ ແລ້ວກໍທາງທີມງານນີ້ເດີ ພີ່ນ້ອງເດີເນາະ. ກໍພຸ້ນແຫຼະ ຍັງບໍ່ຮູ້ວ່າຊິໄດ້ກັບມື້ໃດ ພີ່ນ້ອງເນາະ ກໍຟັງໄປເບິ່ງເລື້ອຍໆ ພີ່ນ້ອງເອີຍ. ມີເອັຟຊີຫຼາຍຄົນກໍວ່າ ມື້ໃດເດ້ຊິກັບ ເພິ່ນວ່າເນາະ ນ້ອງນ້ອຍກໍຖ້າຢູ່ວ່າຊັ້ນ ຢາກເຫັນຄລິບນ້ອງນ້ອຍ ພີ່ນ້ອງເນາະ. ນ້ອງຟ້າໃສມາພີ້ ແລ້ວກະທາງບ້ານເຮືອນນ້ອງນ້ອຍກໍງຽບເຫງົາ ເພິ່ນວ່າເນາະ. ເພາະນ້ອງຟ້າໃສບໍ່ໄດ້ຂຶ້ນໄປ ກໍບໍ່ມີໃຜຂຶ້ນໄປວ່າຊັ້ນຊະ. ເອົາຕາເພິ່ນຍັງຄືວ່າໄປດຳນາ ເພາະເອັຟຊີເພິ່ນວ່າ ພີ່ນ້ອງເອີຍ. ກໍພຸ້ນແຫຼະ ພີ່ນ້ອງເນາະ ຄັນວ່ານ້ອງຟ້າໃສກັບລົງເມືອພຸ້ນແຫຼະ ກໍຊິໄປຢ້ຽມຢາມເບິ່ງນ້ອງເພິ່ນຢູ່ ເພາະວ່າງົບເລື່ອງເຮືອນເລື່ອງຊານນ້ອງນ້ອຍກໍຢູ່ນຳນ້ອງຟ້າໃສ ພີ່ນ້ອງເນາະ. ລົງເມືອພຸ້ນແຫຼະພີ່ນ້ອງເອີຍ ກໍຈັ່ງຊິເລີ່ມດຳເນີນການ ພໍດີແຫຼະ ນ້ອງນ້ອຍໜ້າຈະແລ້ວດຳນາພີ່ນ້ອງເນາະ ເພາະວ່າຊ່ວງນີ້ກໍເພິ່ນດຳນາແດ່ພີ່ນ້ອງເອີຍ. ກໍໄດ້ວ່າເຮັດເຮືອນພ້ອມເຮັດຫຍັງພ້ອມ ມັນກໍຊິຍາກພີ່ນ້ອງເນາະ ເພາະວ່າທາງນ້ອງນ້ອຍ ທາງຄອບຄົວເພິ່ນກໍມັນຊິຕຳກັນກັບດຳນາພີ່ນ້ອງເນາະ. ຈົ່ມຫຍັງ? ຮະ? ຈົ່ມ FC ຄິດຮອດນ້ອງນ້ອຍ. ວ່າຮອດປີຍັງຈົ່ມຫານ້ອງນ້ອຍ. ກໍໃຊ່ແລ້ວວ່າ ຖາມຫານ້ອງນ້ອຍ FC ກໍ ໂອ້ຍ ມື້ໃດບ່າວພັນໄຊຊິກັບເມືອ ເພິ່ນວ່າ ຄິດຮອດນ້ອງນ້ອຍ ບໍ່ມີຄົນໄປຖ່າຍນ້ອງນ້ອຍ. ມີຄົນໄປຫານ້ອງເພິ່ນປານໃດບໍ່? ໂດຍ ແລະ ພີ່ນ້ອງເນາະ ໝ່ອງເກົ່າຫັ້ນແຫຼະເນາະ. ຢູ່ອັນນີ້ແຫຼະ. ເປັນແນວໃດເມື່ອຄືນນີ້? ຫຶ? ຝົນຕົກໃຊ່ບໍ່? ຕົກຄືເກົ່າ. ເຮົາຄືບໍ່ຮູ້ເມື່ອບໍ່? ເລິກໆ ຄືໄດ້ນອນ ຈັກໂມງ? 3 ນອນ 3 ໂມງເຊົ້າ. ດຶກດອກ. 9 ໂມງບໍ່ຈັກ ເຮົາຫະ 11 ບໍ່? 9 ໂມງບໍ່ຈັກຕື່ນນະບັດນີ້ພີ່ນ້ອງ. ມື້ເຊົ້ານີ້ບໍ່? ເອີ ມື້ເຊົ້ານີ້ຕື່ນກວ່າເຈົ້າອີກ. ບັດຊິມື້ບໍ່ຫຼັບກະ ມັນບໍ່ອັນນັ້ນເດ້ ເຮົາຮູ້ເມື່ອແຕ່ເຊົ້າແຕ່ບໍ່ຢາກລຸກ. ເລື່ອງຕື່ນນະຕື່ນ ແຕ່ວ່າຄືສາເຫດທີ່ຕື່ນນີ້ ໜຶ່ງ ພີ່ນ້ອງເອີຍ ມື້ນີ້ຫາ ໄຟມັນດັບແລ້ວມັນຮ້ອນເນາະ ຮູ້ສຶກຮ້ອນໆແດ່ພີ່ນ້ອງເອີຍ ຮ້ອນໆ ອ້າວໆແດ່. ຫົ່ມຜ້າມັນຮ້ອນ ເອົາຜ້າອອກມັນໜາວນະ. ແມ່ນ. ມັນຢູ່ອາກາດແບບບໍ່ງາມປານໃດ. ຄິດວ່າເຈົ້າອັນລະເມີໄດ໋ມື້ເຊົ້ານີ້. ເຮົາຄິດວ່າເຈົ້າລະເມີ. ລະເມີ. ເອີ ເຮົາຈຸ ຕົວເຈົ້າອັນເວົ້າຫັ້ນເດ້. ເຮົາບໍ່ຈື່ບໍ່? ເວົ້າໂທລະສັບບໍ່? ບໍ່ແລ້ວ ບໍ່ໄດ້ເວົ້າໂທລະສັບແລ້ວ. ໂອ້ ອ້າຍເປັນອັນນັ້ນ. ຮະ? ອ້າຍເປັນອັນນັ້ນ. ເປັນອັນນັ້ນບໍ່? ໂອ້ຍ ຮ້ອນເດ້ ເພິ່ນວ່າ. ອໍ ຕົວນັ້ນນະແມ່ນ ບໍ່ໄດ້ລະເມີ ມັນຜິດ ແຕ່ວ່າໂອເຄ ໃນບ້ານເນາະ ເພິ່ນບອກເພິ່ນກໍໄດ້. ໂດຍ. ອັນ ເອື້ອຍ ມີແຕ່ປ່ຽນຝາໂປ່ເນາະ ອະນາໄມໝົດ ສາມມື້ຈະອະນາໄມໝົດ. ແຕ່ວ່າມັນເຄື່ອງເຮົາຢູ່ນະ ເຄື່ອງບໍ່ເອົາອອກກໍໄດ້ບໍ່? ບໍ່ອອກກໍໄດ້. ມັນມີເສື້ອຜ້າເຮົາເກັບສະຢູ່ ເຈົ້າເອົາປ່ຽນແຕ່ຜ້າປູຍັງເລັກນ້ອຍ ກວດເລັກນ້ອຍກໍໄດ້ ບໍ່ກວດຄັກປານໃດກໍໄດ້ ເພາະວ່າມັນເສື້ອຜ້າເຮົາກວດ ອັນເກັບສະຢູ່ພີ່ນ້ອງ. ຄັບ ຍ້າຍໝອງໄປທີ່ນັ້ນເກັບເສື້ອຜ້າໄປ. ແມ່ນ ຫ້ອງມັນກໍພໍຢູ່ ແຕ່ວ່າຄະແນນວ່າໄຟດັບ ມັນບໍ່ໄດ້ວ່າແຕ່ຢູ່ໃສດອກນ້ອຍ ຫ້ອງມັນຊິອັບ ມັນບໍ່ມີບ່ອນລະບາຍອາກາດເດ້. ບໍ່ມີບ່ອນດູດອາກາດ ບໍ່ມີບ່ອນລະບາຍອາກາດພີ່ນ້ອງເອີຍ. ຄືຢູ່ເຮືອນນະກະ ໂອ້ຍ ຄັນບໍ່ເປີດອັນດູດອາກາດນະ ຢູ່ຮອດບໍ່ໄດ້ ມັນຊິໝິ່ນອັບພີ່ນ້ອງເນາະ. ໂດຍ ອັນນີ້ເຄື່ອງເຮົາແຮງ ເຄື່ອງຊັກ ເຄື່ອງບໍ່ໄດ້ຊັກ ເຮົາກອງໄວ້ນຳກັນເລີຍ ຢູ່ໃນຫ້ອງເລີຍ ມັນແຮງອັບເນາະ. ອາດຢູ່ເຮືອນບໍ່ໄດ້ມີ ຮະ? ໃຊ່ຄັບ ໄດ້ຈ່າຍໃຫ້ນອນຄືນໜຶ່ງເອົາ. ຫຍັງເກາະ? ຈ່າຍໃຫ້ຄືນໜຶ່ງ. ຈ່າຍໃຫ້ນອນຄືນໜຶ່ງ. ໂອ້ ໂອ້ ສຳບາຍດີ ສຳບາຍດີເນາະ ທັງຫຼໍ່ທັງໃຈດີ ຄົນຄືຊ່າງອັນນີ້ເນາະ. ຕິວບໍ່ຄ່ອຍເຕັມປານໃດເນາະ. ໂອ້ຍ ຂອບໃຈຫຼາຍໆ. ໂດຍ ໂດຍ. ກະຄືເວົ້າຫັ້ນແຫຼະພີ່ນ້ອງເນາະ ຄ່າຫ້ອງກໍມື້ລະ 200,000 ພີ່ນ້ອງເອີຍ ຄືນເນາະ ແມ່ນມື້ ຄືນລະ 200,000. 24 ຊົ່ວໂມງເນາະ. ອັນນີ້ເຮົາມາກໍສີ່ຄືນກັບເທົ່າໃດ 800,000 ເນາະ 750,000 800,000. ສີ່ຫ້າຄືນເນາະ ຫ້າຄືນ. ຫຼາຍຊະ 800,000 ຊະ. ຫ້າມື້ແລງບໍ່? ແມ່ນ ຫ້າມື້ແລງກໍກຽບລ້ານເດ້ພີ່ນ້ອງ ສະເພາະຄ່າຫ້ອງ ສາມຫ້ອງກໍ 3 ລ້ານ. ຍາກຢູ່. ໂດຍ. ແຕ່ໃຄຢູ່ ບໍ່ຍາກ ມາກໍໄດ້ນອນກັນໄດ້ເນາະ. ໂດຍ ກໍຍັງໃຄ ນອນຍາກແຫຼະ. ມັນບໍ່ມີຄວາມເປັນສ່ວນໂຕເນາະ. ອົດເອົາແຫຼະ. ອົດເອົາ ເຮັດແນວໃດຊະມັນ ເພື່ອຄວາມປະຢັດເນາະ. ໂດຍ ເພື່ອຄວາມຢູ່ລອດ. ເພື່ອຄວາມຢູ່ລອດ ເພື່ອຄວາມຢູ່ລອດໄດ໋ພີ່ນ້ອງເນາະ. ຖາມວ່າຢາກນອນຜູ້ດຽວບໍ່ ໃຜກໍຢາກນອນຜູ້ດຽວເບິດຫັ້ນແຫຼະເນາະ ແຕ່ວ່າມັນກະຄືເວົ້າພີ່ນ້ອງເອີຍ ເພື່ອຄວາມຢູ່ລອດເຮົາ ມັນກະຊິປະຢັດໄປອີກ ຈາກມື້ລະ 200,000 ມັນກະຄົນລະແສນພີ່ນ້ອງເອີຍ. ວານນີ້ຄືວ່າເຫັນເຈົ້າອັນໄປມອບເງິນໃຫ້ທາງຄອບຄົວສາວປິນ ສາວປິນເພິ່ນບໍ່? ແມ່ນແຫຼະ. ເທົ່າໃດຫັ້ນນະ? 2,130,000 ກີບ. 2,130,000. ຜູ້ໃຫຍ່ເພິ່ນຄ່າລົດພີ່ນ້ອງເນາະ. ໃຫ້ຄ່າລົດບໍ່? ໃຫ້ຄ່າລົດກັບບ້ານ. ໂດຍ ເນາະ. ກະຈັກຊ່ອຍເພິ່ນອີກກະໄດ້ ພີ່ນ້ອງ ແລ້ວແຕ່ເນາະ ກະຍັງດີແຫຼະ ເພາະວ່າອະນາຄົດເພິ່ນຍັງລຳບາກຕໍ່ໄປເນາະ. ໂດຍ ແຕ່ຜູ້ລາງຄົນວ່າ ມີຄອມເມັນເຂົ້າມາຢູ່ວ່າ ຖ້າວ່າບໍ່ຍາວບໍ່ໄດ້ເວົ້າໄດ້ວ່ານ້ອງເພິ່ນບໍ່ມີເງິນ ນ້ອງເພິ່ນມີ ໄດ້ເວົ້າວ່ານ້ອງເພິ່ນບໍ່ມີ ນ້ອງມີ ກະເງິນທີ່ເພິ່ນມອບ ທັງທີ່ນ້ອງມອບໃຫ້ ແລະ ທັງນ້ອງໄຟມອບໃຫ້ຫັ້ນແຫຼະ ແຕ່ວ່າຄືເງິນເພິ່ນກະເວົ້າຕາມຕົງກະຄືໃນອະນາຄົດເນາະ ແມ່ນ ຕ້ອງລອງໄວ້ລູກເຕົ້າລາວຢູ່ແລ້ວແມ່ນບໍ່ລະ? ໂດຍ ເຕົ້າລາວ ຕຽມເຄື່ອງຂອງລູກເຕົ້າລາວແນ່ນອນຢູ່ແລ້ວເນາະ. ແມ່ນ ແລ້ວກະໃນອະນາຄົດເມືອຂ້າງໜ້າອີກ ລູກຜົວກະບໍ່ຢູ່ ຖືພາຄາທ້ອງຫັ້ນນະ ຫາເງິນກະລຳບາກເນາະ. ແມ່ນ ຂະໜາດເຮົາຜູ້ບໍ່ໄດ້ຖືພາ ບໍ່ໄດ້ຍາກຫຍັງກະຍັງວ່າພໍແຮງແຫຼະ ພີ່ນ້ອງເອີຍ. ຄືເພິ່ນ ເພິ່ນແຮງອັນຖືພານັບມື້ແຫຼະ ພີ່ນ້ອງເນາະ ນັບມື້ແຮງຊິໃຊ້ຊີວິດຍາກ ທ້ອງໃຫຍ່ຂຶ້ນເລື້ອຍໆ ບາດນີ້ຜົວກະບໍ່ໄດ້ຢູ່ດູແລ ບໍ່ມີຄົນຫາເງິນຫາຄຳໃຫ້ໃຊ້ເນາະ ມີແຕ່ເວົ້າງ່າຍໆ ຄືມີແຕ່ໃຊ້ຢ່າງດຽວ ບໍ່ໄດ້ຫາ ມັນກະແຮງຊິຍາກໄປໜ້າ. ໂດຍ ກະສົມມຸດວ່າມີຜູ້ຫຼັກຜູ້ໃຫຍ່ຢາກຊ່ວຍເຫຼືອ ພີ່ນ້ອງເນາະ ກະຍິນດີ ພີ່ນ້ອງເອີຍເນາະ ເພາະວ່າຖ້າຖາມວ່າຄ່າລົດເພິ່ນມີບໍ່ກັບບ້ານ ມັນກະມີເນາະ ແຕ່ວ່າແມ່ນ ຖ້າວ່າມີຜູ້ຫຼັກຜູ້ໃຫຍ່ຢາກຊ່ອຍໄວ້ໃຫ້ທາງເພິ່ນເກີດລູກເກີດເຕົ້າເນາະ ຊື້ ຄືລາວເວົ້າຫັ້ນແຫຼະ ລາວວ່າລາວຢາກໄດ້ອັນເຄື່ອງໄວ້ເກີດລູກ ເປັນຜ້າອອກຜ້າອ້ອມ ພີ່ນ້ອງເອີຍ ເປັນພວກນົມພວກຫຍັງຫັ້ນແຫຼະ. ໂອ້ ມີແຕ່ຄົນໃຈດີເນາະ. ໂອ້ ມອບເງິນໃຫ້ ມອບເງິນໃຫ້. ໂອ້ຍ ແລ້ວມອບ ມີແຕ່ຄົນຈົກເງິນຊິໃຫ້ ແຕ່ມື້ນີ້ ໂອ້ຍ ໄດ້ຮັບໂຊກແຕ່ເຊົ້າແລ້ວຊິ 400,000 ແລ້ວເດ້ ມື້ເຮົາເດ້ມື້ນີ້ນີ້ ມື້ເຮົາແລ້ວນີ້. ມື້ຂອງເຈົ້າບໍ່ມື້ນີ້ ມື້ເຮົາແລ້ວມື້ນີ້ຫາເນາະ. ໂອ້ຍ ມີແຕ່ຕຽງຈົກມາໃຫ້ອີກຈັກ ດີໃຈນຳ ເພິ່ນນ້ອງພອນນີ້ກະ ເມື່ອວານນີ້ມື້ຂ້ອຍໄດ໋. ແຕ່ວ່ານ້ອງພອນນີ້ກະທົບໆເນາະ ແຕ່ວ່າຍັງບໍ່ໄດ້ໄປແຈ້ງນ້ອງເພິ່ນຢູ່ ມີຢູ່ 2,150,000 ກີບ. ໂອ້ ແຕ່ວ່າມີແລ້ວເນາະ ມີເຂົ້າມາ ມີ ກະມີ FC ເພິ່ນຖາມເຂົ້າມາອີກຢູ່ ເລື້ອຍໆ ແຕ່ວ່າເຮົາຊິຢູ່ດົນສ່ຳໃດ ສ່ຳໃດກະຕາມຄຸຍກັນໄວ້ ກະອາທິດໜຶ່ງ ຄັນມີການປ່ຽນແປງ ຄັນມີງານຮັບຜິດຊອບຫຼາຍ ກະຈະຢູ່ຊິເລື່ອນຂຶ້ນອີກ ພີ່ນ້ອງເນາະ ເບິ່ງຕົວຈິງນຳກັນ. ແຕ່ວ່າຄັນວ່າອາທິດໜຶ່ງມັນຊິຮອດໄດ໋ນີ້ ອີກສອງມື້ ອີກແຫຼະ ອີກສອງມື້ ບໍ່ ອີກອາທິດ ເອົາອີກອາທິດໜຶ່ງ ອີກອາທິດ ເປັນ 14 ຊິໄດ້ວ່າຄັນວ່າໄລ່ມາ ມັນຊິຮອດແລ້ວອາທິດໜຶ່ງ ພີ່ນ້ອງເນາະ ມີແຕ່ຄັນວ່າເຮົາຕໍ່ອີກກະນາຍຮ້ອຍແລ້ວເນາະ. ໂດຍ ນາຍຮ້ອຍຊິໄດ້ຖອຍທັບກ່ອນແລ້ວບໍ່? ແມ່ນ ຄັນຮອດອັນມື້ຮອດວັນ ຈະຢູ່ໄດ້ແຕ່ຈັກມື້ກໍ 10 ຢູ່ໄດ້ແຕ່ 10 ມື້ ຢູ່ໄດ້ 10 ກໍຍັງຫຼາຍມື້ຢູ່ ຫ້າມື້ 10 ກະຍັງບໍ່ຮູ້ວ່າຊິ ອັນນີ້ກະແບບເຮົາບໍ່ ແຕ່ວ່າໜຶ່ງສອງມາກະຢ້ານທາງຄອບຄົວເດ້ ກັບຖານະແນນອີ່ຫຍັງກະຊິໄດ້ລົງກ່ອນກະມີເດ້ເນາະ. ບາງເທື່ອກະບໍ່ຮອດ 10 ບໍ່ ໂດຍ ບໍ່ຮອດ 10 ມັນບໍ່ແນ່ນອນເນາະ. ຄືກັນນັ້ນແຫຼະ ນີ້ກະເນາະ ຄັນວ່າ ທາງຄອບຄົວຢູ່ດີມີແຮງກະໂອເຄ. ຮອດ ຄືນ້ອງບັດໄຊນີ້ບໍ່ມີຫຍັງໃຫ້ເປັນຫ່ວງພີ່ນ້ອງເອີຍ ມີແຕ່ຢ່າງດຽວຫັ້ນແຫຼະ ເງິນເບິດພີ່ນ້ອງເອີຍ ເງິນເບິດກະຊິ ຫ້ວຍ ໃຫ້ຢູ່ກັນກ່ອນ ໄອ້ເລື່ອງຢູ່ໃຫ້ຢູ່ ແຕ່ກະຊິຫາກູ້ຫາຢືມມາແຫຼະພີ່ນ້ອງ. ໄດ້ ໄດ້ ຢືມເລີຍເງິນນະ ມີບໍ່? ອັນນັ້ນແຫຼະ ເອົາບໍ່? ເອົາ ເທົ່ານັ້ນ ເທົ່ານີ້ໜຶ່ງບໍ່? ເທົ່ານີ້ໜຶ່ງບໍ່? ເອົາລະໄປຊື້ ເອົາ ຄືເວົ້າຫັ້ນແຫຼະເນາະ ມັນກະຄ່າໃຊ້ຈ່າຍເຮົາແຕ່ລະມື້ ແມ່ນບໍ່? ບໍ່ຕ່ຳລະມື້ລະ 500 ບາດ. ຂ້ອຍຍັງງານແລ້ວຜູ້ດຽວ ກັບບໍ່ຕຽງເນາະ ມື້ລະ 200,000 ແຕ່ກະສູງຫັ້ນແຫຼະ. ແມ່ນ ເຮັດຈັ່ງໃດຊະ? ນີ້ ເພາະວ່າເຮົາມາກະຄືເວົ້າ ພີ່ນ້ອງ ມາດ້ວຍຈິດດ້ວຍໃຈ ຕັ້ງຢາກມາຊ່ອຍເພິ່ນ ພີ່ນ້ອງເອີຍ. ນອນຢູ່ ລາວກະ ກະອີ່ຕົນ ຕຽມດິກນອນຜູ້ດຽວ ບໍ່ມີຜູ້ຫາເນາະ. ໂດຍ ເຮັດຈັ່ງໃດ? ແຕ່ກະສູ້ໄປ ໃຫ້ມັນຮອດພາລະກິດ ແລ້ວກະຈຶ່ງລົງໄປເນາະ. ເຮົາໄດ້ເວົ້າໄວ້ແລ້ວເນາະ. ໂດຍ ເຮົາໄດ້ເວົ້າ ເຮັດໃຫ້ມັນສຸດເລີຍວ່າຊັ້ນຊະ ຈົນວ່າເຮົາ ຄິດວ່າມັນສຸດ ສຸດຄວາມສາມາດເຮົາ. ເຮົາກໍໄດ້ເວົ້າແລ້ວເນາະ ວ່າຢູ່ 10 ມື້ ພີ່ນ້ອງກໍຕ້ອງບໍ່ແກ່ແລ້ວ ຍັງຕ່ຳ ເປັນຜູ້ໃຫຍ່ເດ້ ຍັງຕ່ຳ ບໍ່ໄດ້ຍັງຕ່ຳແຫຼະ ລາວນີ້ຄືຮອດລົບໂຄລອນນີ້ລາວກໍເມືອ ໂດຍ ເຮົາບໍ່ໄດ້ເມືອນະ. ແມ່ນ. ຟັງລາວວ່າແມ່ນບໍ່? ໂດຍ. ຄັນວ່າຜູ້ໃດມີວຽກກໍລົງກ່ອນເນາະ ຄັນວ່າຍັງບໍ່ທັນໄດ້ລົງກໍໄດ້ ຜູ້ໃດມີວຽກກໍກັບກ່ອນ ກໍບໍ່ເປັນຫຍັງ ເຮົາຊິໄດ້ຈ້າງລົດໃສ່ທາງ ທາງເລີຍ ທີ່ນີ້ທີ່ພຸ້ນ ປະມານນີ້ ໄປຫາບໍ່ຕຽງກ່ອນເນາະ. ໂດຍ ວ່າຊິແນວໃດເນາະ ບາງເທື່ອໄດ້ລົງມືພ້ອມກັນກໍມີ ແມ່ນ ເທື່ອວ່າວຽກງານເຮົາມັນແລ້ວໄວ ເຮົາກໍລົງມືພ້ອມກັນ. ແມ່ນ ບໍ່ມີຫຍັງແນ່ນອນເນາະ. ແມ່ນໆ ຄືເວົ້າຫັ້ນແຫຼະ ຊີວິດບໍ່ມີຫຍັງແນ່ນອນ ຂະໜາດ ເຮືອທະຫານເດ້ນະ ຂີ່ ຮະ ເນາະ ເພິ່ນເອົາເຮືອມາ ເດ້ ຂີ່ເຮືອເມືອຊະ ໄດ້ ອັນນີ້ໄດ້ເຄື່ອງບິນດີກັນ ຄັກເນາະ ເອົາ ເອົາ ຊະພີ່ນ້ອງເອີຍ ຍັງໃດກໍຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ຄັນມີທາງນ້ຳລັດມາໄດ້ຄືຊິດີເນາະ ມີທາງນ້ຳ ຂີ່ເຮືອມາເລີຍບໍ່? ເຈົ້າຊິໄວກວ່າເນາະ ແຫ່ງໂຄ້ງນະ ຮະ ຢ້ານວ່າແບບສື່ຕັດໝອກ ຕັດອັນພູຂອກພູເຂົາໄປເລີຍ ເປັນອຸໂມງໄປເລີຍ. ບໍ່ໄດ້ ນ້ຳມັນໄປຕາມພູໃດເນາະ. ສົມມຸດ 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 ເອີຍ ເພາະວ່າທີ່ເກົ່ານະ ເຄີຍຂີ່ເຮືອມາເດ້ ຄັນລົງມາທີ່ບ້ານ. ສົມມຸດ ສົມມຸດຊື່ໆນີ້ນະ ສົມມຸດ ສົມມຸດຍັງເປັນໄປບໍ່ໄດ້ແລ້ວ. ສົມມຸດນະ ສົມມຸດທາງກັນເລີຍ ທາງຕົງເລີຍກັນ ໄວ້ກັນ. ໄປຊະ ດຽວໄປຈ່າຍຄ່າຫ້ອງໃຫ້ກ່ອນ. ໂອເຄ ໂດຍ ໂດຍ ສະບາຍດີ ສະບາຍດີ ໂດຍ ໄປພີ່ນ້ອງເນາະ ດຽວໄປຈ່າຍຄ່າຫ້ອງກ່ອນ. ໂອ້ຍ ມື້ນີ້ບ່າວຍາວເພິ່ນຈ່າຍໃຫ້ພີ່ນ້ອງເອີຍ ເພິ່ນບໍ່ໃຫ້ນ້ອງບັດໄຊອອກ ມື້ນີ້ເພິ່ນເຫັນວ່າວິວນ້ອງບໍ່ຂຶ້ນ ເພິ່ນວ່າເນາະ. ກັບອີກຢ່າງມື້ວານນີ້ກະຊິວ່າຊວຍກໍວ່າແມ່ນເຖິງເນາະ ຄລິບກໍລົງບໍ່ໄດ້ ຊ້ຳຊາກພີ່ນ້ອງເອີຍ ສອງສາມເທື່ອລົງບໍ່ໄດ້ພີ່ນ້ອງເນາະ. ເຮັດໃດກໍລົງບໍ່ໄດ້ ຄລິບມື້ວານນີ້ກໍ ໂອ້ຍ ວິວກໍຍັງບໍ່ຂຶ້ນ ຄລິບກໍລົງບໍ່ໄດ້ອີກພີ່ນ້ອງເອີຍເນາະ. ໃສ່ໄຂ່ແນວໃດນີ້ ປີນເລີຍ ເປີດຮ້ານໄດ້ບໍ່? ຈ່າຍຄ່າຫ້ອງ. ໃຈຊື່ວ່າ ໂດຍ ອັດໄດ້ບໍ່? ເຮົາຊິໃຫ້ເພິ່ນມ້ຽນຫ້ອງໃຫ້. ແມ່ນໆ ສອງຫ້ອງ ແນວເປັນຫ້ອງໄອ້ຕຽງເພິ່ນ. ສາມຫ້ອງ ໂອເຄເນາະ ໄດ້ ໄອ້ຕຽງເພິ່ນກ່ອນເນາະ ເພິ່ນຍັງອາບນ້ຳຢູ່. ເອີຍ ນ້ອງເນາະ ອ້າວ ພີ່ນ້ອງເອີຍ ເນາະ ຈັ່ງໃດກໍຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ຄືມື້ວານນີ້ຫາ ຄລິບນ້ອງບັດໄຊ ພີ່ນ້ອງ ມັນເປັນແບບນີ້ ກະຖ່າຍນຳກັນ ຕອນທີ່ເພິ່ນເຮັດພິທີ ເຮັດບຸນເຮັດຫຍັງໃຫ້ທາງພໍ່ສະພອນຫັ້ນແຫຼະພີ່ນ້ອງ. ແລ້ວບັດນີ້ນ້ອງບັດໄຊໄດ້ລົງກ່ອນ ພີ່ນ້ອງ ລົງກ່ອນໝູ່ ແລ້ວບັດນີ້ຄລິບມັນຕິດເຫຼືອງພີ່ນ້ອງເອີຍ. ກະໜ້າຈະເປັນນຳໝູນຳຫຍັງຫັ້ນແຫຼະພີ່ນ້ອງເອີຍ ອັນນີ້ກະຍັງບໍ່ແນ່ໃຈປານໃດ. ແລ້ວນ້ອງບັດໄຊກໍມາຕັດລົງໃໝ່ ກໍບໍ່ໄດ້ອີກ ແລ້ວກະພໍນ້ອງບັດໄຊເຮັດເປັນສອງຄລິບພີ່ນ້ອງ ເອົາລົງຊ່ອງນ້ອງເບວອີກກໍບໍ່ໄດ້ອີກພີ່ນ້ອງເອີຍ ບໍ່ໄດ້ເບິດສອງຄລິບເລີຍ. ກໍເລີຍວ່າມື້ຄືນນີ້ມາຕັດໃໝ່ອີກພີ່ນ້ອງ ມື້ຄືນນີ້ມາຄ່ອຍຕັດມາບັງມາຫຍັງ ເຮັດແບບຂອງໄອ້ຕຽງເພິ່ນເຮັດຫັ້ນແຫຼະ ມາບັງມາເບີໄວ້ກະບໍ່ໄດ້ພີ່ນ້ອງເນາະ. ທີແລກຫັ້ນມັນກະຂຽວຢູ່ ພຽງເປີດໂຄສະນາໄດ້ຂຽວ ແຕ່ບັດນີ້ຕອນນ້ອງບັດໄຊຖິ້ມລົງໄປ ບໍ່ໄດ້ພີ່ນ້ອງເນາະ ເຫຼືອງຄືເກົ່າ. ນ້ອງບັດໄຊກໍເລີຍຕັດສິນໃຈບໍ່ລົງເນາະ. ເອົາ ຈັ່ງໃດກໍຢ່າມັນເນາະ ມັນບໍ່ແມ່ນມື້ຂອງເຮົາ ຄືເວົ້າຫັ້ນແຫຼະພີ່ນ້ອງເອີຍ. ອັນໃດທີ່ເປັນຂອງເຮົາ ມັນໜັກຊິມາເອງຄືນົກເຈົ້າພີ່ນ້ອງເນາະ. ໄປພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ ພີ່ນ້ອງເດີ ຊິຂໍລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຂອບຄຸນ ຂອບຄຸນຫຼາຍໆ ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ໂດຍຕະຫຼອດມາ. ໂດຍ ຢູ່ດີມີແຮງ ພີ່ນ້ອງ ໂຊກໝານລ່ຳລວຍ. ໄປ ສະບາຍດີ.